ຮັດແນວໃດຈັ່ງມາພໍ້ກັນອັນນີ້? ເຫັນກັນໃນໂທລະສັບນີ້ແຫຼະ. ໃນໂທລະສັບ? ໂດຍ. ກໍເລີຍປິງເລີຍເນາະ. ນີ້ເປັນດອກກ້ວຍປ່າທີ່ເຂົາເຈົ້າຊື້ກັນຂາຍກັນນັ້ນເນາະ. ນີ້ໆ ກິນລະ ອາຫານ. ຈ້າ ຈ້າ. ເອົາກິນລະ. ບໍ່ໄດ້ໄປກ້ານຂຽດບໍ່? ຝົນຕົກຄືນນີ້ ເພິ່ນໄດ້ກົບ ສົງໄສໄປກ້ານມື້ຄືນນີ້. ໂຕໃດກໍມີແຕ່ໂຕງາມໆນະພີ່ນ້ອງເນາະ. ໂຕຕຸ້ຍໂຕພີ ສະໄໝແຕ່ກ່ອນທີ່ມາແລ້ວໄດ້ເຫັນບັນຍາກາດຄືຈັ່ງຊີ້. ອະດີດໃນສະໄໝແຕ່ກ່ອນກໍເຄີຍໄປລ້ຽງງົວລ້ຽງຄວາຍ ຊ່ວຍພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍເນາະ. ຕັກນ້ຳມາກິນເລີຍ ຄັກເອີຍນີ້ເນາະ. ໂອ້. ໂອ້ ໂຕ ອຸ້ຍ ທາງໂຫດ ທາງໂຫດ. ຈ້າ ຜັກເນົ່າ. ໂອ້ ກິນເຂົ້າຜັກເນົ່າເນາະ. ມາແຕ່ໄຮ່ບໍ່? ແມ່ນລະ. ຢູ່ແຕ່ສະໄລເນາະ. ໂອ້ ຈ້າ ຜັກເນົ່າ ເອົາ ກິນ ກິນ ກິນ. ຄັກເນາະ ເປັນຕາແຊບເນາະ. ໂອ້ ອັນນີ້ມີຫຍັງອັນນີ້ຫາ? ຕຳສົ້ມ. ສົ້ມມີສັງ? ໝາກມ່ວງ. ໝາກມ່ວງບໍ່? ຈ້ານີ້ເດີ. ກິນແລ້ວ. ໂອ້ ນີ້ພີ່ນ້ອງ ເພິ່ນກິນຄາຄົກເລີຍເດ້. ແຊບເດີນີ້ເດີ. ແມ່ນບໍ່? ແອມ ມາແຕ່ໄຮ່ພີ່ນ້ອງ ກຳລັງກິນເຂົ້າ. ຄັກເນາະ. ນີ້ເຮືອນຄົວບໍ່? ໜຶ້ງເຂົ້າສຸກແລ້ວກະແຕ່ງຢູ່ຄົວກິນເນາະ. ມາແຕ່ໄຮ່ແລ້ວກະກິນເຂົ້າ ແຊບໆ ພີ່ນ້ອງ. ເອົາ ຂອບໃຈເດີ. ນີ້ ໂອ້ ຄັກເນາະ ປູກຜັກບົ່ວຢູ່ເທິງພຸ້ນເລີຍ ສະບາຍເກັບ ເອົາໄປໃສ່ລາບໃສ່ກ້ອຍ. ອັນນີ້ທິວທັດທຳມະຊາດໝູ່ບ້ານຂອງບ້ານເຄະ ພີ່ນ້ອງເອີຍ. ມື້ວານຝົນຕົກບໍ່ວານນີ້? ຫາ ກັບທັກທາຍສະບາຍດີທ່ານຜູ້ຊົມໃນບັນຍາກາດຍາມແລງເນາະ. ສຳລັບຄລິບວິດີໂອນີ້ ບ່າວຕຸກພາທ່ານຜູ້ຊົມເດີນທາງມາທີ່ບ້ານເຄະ ເມືອງບົວລະພາ ແຂວງຄຳມ່ວນ. ໃນເສັ້ນທາງການເດີນທາງມາແຕ່ບ້ານກະເຕາະ ເຮົາເດີນທາງມາແຕ່ບ້ານຫ້ວຍແຮດ ແລ້ວກໍແວະເຂົ້າມາ ເຊິ່ງວ່າເສັ້ນທາງກໍຍາກລຳບາກພໍສົມຄວນພີ່ນ້ອງ. ເດີນທາງເຂົ້າມາຮອດໝູ່ບ້ານແຫ່ງນີ້ ເປັນໝູ່ບ້ານທີ່ວ່າຕັ້ງຢູ່ກາງປ່າ. ຖືວ່າເສັ້ນທາງທີ່ເຮົາເດີນທາງມານີ້ແທບຈະບໍ່ຄິດເລີຍວ່າຈະມີໝູ່ບ້ານຄົນຢູ່ໃນພີ້ເນາະ ເພາະວ່າເສັ້ນທາງນີ້ເປັນທາງດັ້ງເດີມ ທາງແຕ່ເກົ່າ. ໂອ້ ທາງນີ້ກຳລັງ ໂອ້ ບໍ່ແມ່ນເກືອໄກ່ນີ້ ມັນສະເອງເລີຍນີ້ເນາະ. ບ້ານຊວນ ພໍ່ເຖົ້າ ບໍ່ໄດ້ໄປທາງໃດບໍ່? ຢູ່ເຮືອນ. ສະບາຍດີ ມາອີກແລ້ວໄດ໋. ແຂງແຮງ. ເຂົາເຮັດຫຍັງນະ ຄືຈັບໄກ່ມັດໄກ່ຢູ່? ຮະ? ເຂົາເຮັດຫຍັງຢູ່ຟາກນັ້ນ ເຮືອນຫຼັງນັ້ນ ເຂົາຄືຈັບໄກ່ມັດໄກ່ຢູ່? ຢາກແຕ່ງງານ ມື້ອື່ນບໍ່? ມີດອງບໍ່ຢູ່ນີ້? ບ້ານໃດມາເອົານີ້? ຄົນເຊໂນ ບ້ານດົງໝາກງຽວ. ດົງໝາກງຽວ. ມາເອົາເມຍຢູ່ນີ້. ຊິແຕ່ງເມືອ. ຢູ່ໃສເຈົ້າບ່າວເຈົ້າສາວມາແລ້ວບໍ່? ໄປເບິ່ງກ່ອນເດີ. ໂອ້ ມີລົດມາພ້ອມແລ້ວນີ້ເນາະ. ເພິ່ນວ່າມີຄົນມາແຕ່ເຊໂນວ່າຊັ້ນ ຊິມາແຕ່ງງານຢູ່ບ້ານນີ້ ສົງໄສມາ ໃສ ມາແລ້ວເນາະ. ໂອ້ ຄືວ່າຈັບໄກ່ມັດໄກ່ຄັກແທ້ນີ້ ມັດໝູພ້ອມເນາະ. ໂອ້ ຄືມັດໝູນ້ອຍຄັກແທ້ນີ້ ທັງໝູທັງໄກ່ເນາະ. ເຮັດຫຍັງອັນນີ້ແມ່ເຖົ້າ? ໂອ້ຍ ມາເຮັດດອງ. ໂອ້ ຟັງສຽງ. ສະບາຍດີ. ສະບາຍດີ. ເປົ້າ ຖ້າເຈົ້າກໍມາເຮັດດອງຢູ່ພີ້. ແມ່ນ. ໂອ້ ມາແຕ່ງ ຢູ່ແຕ່ເຊໂນພຸ້ນໃດ. ອ້າວ ມາແຕ່ເຊໂນພຸ້ນ. ໄກເນາະ ຖ້າເຈົ້າມາເນາະ. ເຈົ້າຢູ່ບ້ານໃດ? ຂ້ອຍບໍ? ໂອ້ ຂ້ອຍເອົາເມຍຢູ່ເມືອງນອງພຸ້ນ. ໂອ້ ແໜ ເຈົ້າຢູ່ເຊໂນ ຂ້ອຍຢູ່ເມືອງນອງບາດນີ້. ມັນກໍມີແຕ່ຂີ້ຕົມນີ້ ລົດຄາແລ້ວພາກັນຊຸກ. ລົດມານີ້ບໍ? ແມ່ນລະ. ມາແຕ່ງເມຍ. ແຕ່ງເມຍຄົນນີ້ລະນີ້. ໂອ້ ໃຫ້ລູກຊາຍນີ້. ແມ່ນ. ລູກຊາຍເຈົ້າບໍນີ້? ແມ່ນ. ໃສເມຍເພິ່ນ? ເດ້. ນັ້ນບໍ? ໂອ້ ລູກໃພ້ແລ້ວນະເນາະ. ໂອ້ ເຈົ້າໄດ້ເມຍໄກເນາະເຈົ້າເນາະ. ໂດຍ. ເຄີຍມາແລ້ວບໍ່ບ້ານນີ້? ບ້ານອັນຜູ້ສາວນີ້ເຄີຍມາແລ້ວບໍ່? ເຄີຍມາຄັ້ງແລກແຫຼະ. ຄັ້ງແລກເລີຍ. ໂດຍ. ໄປເຮັດແນວໃດຈັ່ງມາພໍ້ກັນອັນນີ້? ເຫັນກັນໃນໂທລະສັບນີ້ແຫຼະ. ໃນໂທລະສັບ? ໂດຍ. ກໍເລີຍປິງເລີຍເນາະ. ໂດຍ. ອ້າຍເຂົາແຫຼະເອີຍ ຈະໄປຖ່າຍຮູບໃຫ້ຟັງເລີຍ. ນີ້ ເພິ່ນ ສຳພາດ ສຳພາດ ສຳພາດໄດ້ນະ. ນີ້ລະມາເຈີກັນຢູ່ພີ້ເນາະ. ບ້ານຊວນ ບ້ານຊວນນະໝໍເອີຍ. ໂອ້ ລວຍນີ້. ນີ້ພີ່ນ້ອງ ຜູ້ໄກ່ ອັນນີ້ແມ່ນໄກ່ຮີດໄກ່ຄອງມັນແມ່ນບໍ່ນີ້? ໂດຍ ແມ່ນແລ້ວ. ປ່ຽນໃໝ່ດູນັ້ນນະ ຂຶ້ນນ້ອຍແທ້ນະ ສັ້ນແທ້ນະ. ນັ້ນພີ່ນ້ອງ ແກ້ໃໝ່ໄປ. ໄກ່ຮີດໄກ່ຄອງ ເພິ່ນມັດແຕ່ລະໂຕແຕ່ລະໂຕເນາະ. ໂອ້ ອັນນີ້ ໂອ້ ເອົາໃສ່ນີ້ເລີຍເນາະນີ້ເນາະ. ຮັບແຂກຮັບຄົນໄດ໋ນີ້ເນາະ. ມື້ອື່ນເພິ່ນຊິ ບ່ອນເຮັດກິນເນາະ. ໂອ້ ໂອ້ ເຫັນກັນທາງໂທລະສັບເນາະ. ລົມກັນດົນແລ້ວບໍ່? ດົນແລ້ວບໍ່ລົມກັນນີ້? ປີກາຍນີ້. ປີກາຍນີ້. ປີນີ້ແຫຼະແຕ່ງເນາະ. ສະແດງວ່າເຫັນກັນທາງໂທລະສັບ ແລ້ວກໍໄປເຮັດວຽກເຮັດງານນຳກັນ. ໂອ້ ຮອດມື້ຮອດຍາມແລ້ວກໍມາແລ້ວບັດນີ້ເນາະ. ແມ່ນ. ກຳນົດເວລາ ພີ່ນ້ອງເອີຍ. ໂອ້ ບໍ່ເຄີຍມາຈັກເທື່ອ ໄກແລ້ວເນາະເຈົ້າວ່າເນາະ. ປ້າໂຕ ໄກແຮງ. ມາແຕ່ທາງໃດເຈົ້າ? ມາທາງພີ້ບໍ່? ວິລະພີ້ບໍ່? ໄປວິລະນີ້ແຫຼະ. ໂອ້ ລັດໃສ່ນາປາເຄນ ອອກມາໃສ່ລຸ່ມປຸ້ມ. ບ້ານລຸ່ມປຸ້ມ. ມາໃສ່ໜອງນ້ຽວ. ແມ່ນ. ຂີ່ຂຶ້ນມາພີ້ບັດນີ້. ນີ້ກັບບ້ານຕູ້ນີ້. ບ້ານຕູ້ ບ້ານລາຍ ບ້ານເຄະ ເຂົ້າມານີ້. ນີ້ລະບ້ານເຄະແລ້ວນີ້. ຮະ? ຂ້ອຍບໍ່? ຂ້ອຍມາແຕ່ໜອງວິໄລພຸ້ນ. ບໍ່ ມາທາງເຂົາເຈົ້າມານີ້ແຫຼະ ທາງຂີ້ຕົມ ຂີ້ຕົມນີ້ແຫຼະ. ເຂົາເຈົ້າໄດ້ລູກໃພ້ໄກເນາະ ເຂົາເຈົ້າເນາະ. ຜູ້ນັ້ນກໍຢາກຕຳເຂົ້າ ຢາກຕຳເຂົ້າບໍ່? ຢາກຍ້ອນຍຸກຄືແຕ່ເກົ່າບໍ່? ກໍຮຽນຕຳແຫຼະ. ມາທາງເມືອງພີ້ເນາະ. ບໍ່ ພຸ້ນ ຂ້ອຍແຮງມາແຕ່ໄກ ມາແຕ່ໄປຖ່າຍຄລິບແຕ່ເໜືອພຸ້ນ ແຕ່ຂຸນເຊໜອງມ້າພຸ້ນ. ຫາກໍເຂົ້າມາເທື່ອດຽວເນາະ ບ້ານນີ້ຮະ. ບ້ານນີ້ບໍ່? ແມ່ນ. ມາດຸຢູ່ ມາດຸຢູ່ ມາໝົດເລາະໝົດແຖວນີ້ ມາແຕ່ພຸ້ນ ທາງມ່ວງສຸມ. ບ້ານນີ້ຈັກເທື່ອແລ້ວ ບ້ານນີ້? ບ້ານນີ້ນີ້ບໍ່? ແມ່ນ. ສອງສາມເທື່ອແລ້ວ ເຂົາເຈົ້າເຮັດຮີດເຮັດຄອງຢູ່ນັ້ນກໍມາເທື່ອໜຶ່ງ ເຂົາເຈົ້າກິນງົວຫວ່າງແລ້ວນີ້ ມາຕະຫຼອດ. ໄປເລາະ ສາຍເລາະ ນີ້ແຫຼະ ເບິ່ງວິຖີຊີວິດ. ອັນນີ້ເຈົ້າບ່າວ ພໍ່ຊ່ອຍກັບເຈົ້າຢູ່ນັ້ນນະ ໂຮງຮຽນນະ. ໂອ້ ບໍ່ເວົ້າເລີຍເລື່ອງຊ່ອຍນີ້ ມີຫຼາຍບ່ອນຫຼາຍທີ່ແຮງອີ່ຫຼີ ໄປບ່ອນໃດກໍມີແຕ່ຢາກບ່ອນໃຫ້ຊ່ອຍ. ທາງອັນນີ້ກໍຖືວ່າບໍ່ທຳມະດາ ທາງຫ້ວຍແຮດກໍບໍ່ທຳມະດາ ຫຼັງຄາປືດໄປໝົດ. ໂອ້ ຢູ່ບ້ານນີ້ກໍຊິມີດອງພີ່ນ້ອງເນາະ ຢູ່ທາງບ້ານນ້ຳຈະລາກໍຊິມີດອງ ມີແຕ່ດອງໝົດເດ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງປ້ອງປາຍເຂົາເຈົ້າມາແຕ່ເຊໂນພີ້ໄດ໋ນີ້ເນາະ. ຜູ້ຂີ່ລົດມາ ນີ້ແຫຼະສາຍນິ່ງສາຍແໜນເນາະ ສາຍນິ່ງສາຍແໜນເຂົາວ່າເນາະ. ມາຮອດແລ້ວກໍເຮັດແນວໃດເນາະ ຢູ່ໄກສ່ຳໃດກໍດັນດົນມາເນາະ ບ່າຍເນາະ. ແມ່ນແຫຼະ. ນີ້ ອັນນີ້ຄືຊິແມ່ນແມ່ເຖົ້າເຈົ້າແຫຼະເນາະ ນັ້ນເນາະ. ແມ່ນ. ນີ້ ເອົາອີກກ່ອນ ເອົາໄປຈົກໃຫ້ບ່ອນແຕ່ລະໂຕລະໂຕ ເກືອເນາະ. ມື້ນີ້ລະມາຮອດແລ້ວ ມື້ລະແຕ່ງ ແຕ່ງແລ້ວລະເມືອເລີຍບໍ່ມື້ອື່ນນີ້? ແຕ່ງມາຢູ່ພຸ້ນເລີຍ. ມື້ຮືບໍ່? ແຕ່ງ ມື້ອື່ນນີ້ແຕ່ງ. ເມືອບໍ່ໄດ້ດອກມື້ອື່ນນີ້ ມັນຊິຄ່ຳ. ແມ່ນຄວາມນັ້ນເນາະ ມັນຍາກ ທາງຍາກ ທາງກໍຍາກເນາະ. ບໍ່ເວົ້າເລີຍທາງນີ້ເນາະ ທາງງົວທາງຄວາຍທາງກຽນແຕ່ກ່ອນເນາະແມ່ເນາະ. ຈົນໄດ້ຍຸກ ຍູ້ລົດຊຸກລົດເນາະ ຈົນໄດ້ຊຸກລົດຈົນເຕັມໜ້າຕານີ້. ພີ່ນ້ອງເອີຍ ມາແຕ່ເດິກມາແຕ່ໄກເດ້ ເຂົາເຈົ້ານີ້ກໍໄດ້ຜູ້ ມາຫຼາຍຄົນ ຮອດບໍ່ 10 ຄົນ ຮອດແລ້ວເນາະ. ນີ້ແມ່ ພີ່ນ້ອງ ເຂົາເຈົ້າຂີ່ລົດຊຸບເປີວັນໄດ້ມາໄດ້ນີ້ເນາະ ມາຕັ້ງແຕ່ທາງເຊໂນພຸ້ນແຫຼະ ມາງານດອງເນາະ ລູກຫຼານເຂົາເຈົ້າເອງນີ້ແຫຼະ. ນີ້ໄປທາງນີ້ເປັນໂຮງຮຽນ ອອກໃສ່ບ້ານຕູ້ກໍໄດ້ບາດນີ້ເນາະ ອອກໄປທາງບ້ານຕູ້ເນາະ. ດຽວຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດ ພີ່ນ້ອງ ໝູ່ບ້ານໃນຊົນນະບົດ. ໄດ້ມີໂອກາດເດີນທາງມາແລ້ວ ກໍເລີຍຈະມາເກັບເອົາຮູບພາບບັນຍາກາດໝູ່ບ້ານ ມີພຽງແຕ່ 11 ບໍ່ຄື 13 ຫຼັງຄາເຮືອນ ພີ່ນ້ອງ ປະມານນີ້ແຫຼະ ໝູ່ບ້ານແຫ່ງນີ້ເນາະ ເປັນໝູ່ບ້ານນ້ອຍໆ ທີ່ຕັ້ງຢູ່ທ່າມກາງຊົນນະບົດ. ບາງຄອບຄົວກໍຈະຍ້າຍເນາະ ຍ້າຍໄປຢູ່ເຂດນອກ. ອ້າວ ເຮັດໃດໂດດຈຸດແລ້ວ ເອົາ ແລ່ນ ແລ່ນມື້ນີ້. ປົກກະຕິນີ້ຈະມີງົວຄວາຍເຕັມເລີຍຢູ່ໃນທົ່ວບໍລິເວນທຸນບ້ານນີ້ເນາະ ແຕ່ມາເຖິງປັດຈຸບັນນີ້ແມ່ນບໍ່ຄ່ອຍເຫັນເນາະ ເນື່ອງຈາກວ່າມັນຍັງບໍ່ທັນມາແຕ່ໄປກິນຫຍ້າເນາະ ໄປກິນຫຍ້າກິນຄາຫຍັງຕ່າງໆ. ບ້ານນີ້ຄືຊິແມ່ນບ້ານເກົ່າບ້ານແກ່ດັ້ງເດີມພີ່ນ້ອງ ສັງເກດຈາກຕົ້ນໝາກງິ້ວເນາະ ຜູ້ ຕົ້ນໝາກງິ້ວ ຕົ້ນໝາກງິ້ວນີ້ກໍສູງໆເລີຍ ໝູ່ບ້ານນີ້ ເປັນໝູ່ບ້ານໃນຊົນນະບົດ ທີ່ມີໂອກາດໄດ້ເດີນທາງມາຖ່າຍທຳ ພີ່ນ້ອງເອີຍ. ບ້ານນີ້ກໍບໍ່ມີໄຟຟ້າເນາະ ມີແຕ່ໄຟຈາກໂຊລາເຊວນີ້ ເພິ່ນກໍໃຊ້ໂຊລາເຊວຄືກັນ ນີ້ມີແຜ່ນໂຊລາເຊວເນາະ. ໂອ້ ມີດອກອັນນັ້ນອີກເນາະ ເຂົາເຈົ້າເອົາມາຕິດໃສ່ບໍ່ນີ້ ຫຼືວ່າມັນຂຶ້ນເອງເນາະ. ອັນນີ້ເຂົາເອີ້ນວ່າດອກກ້ວຍປ່າເດ້ນີ້ ເປັນດອກກ້ວຍປ່ານີ້ ທາງນີ້ເນາະ ນີ້ ນີ້ ໂອ້ ເຕັມເລີຍພີ່ນ້ອງເອີຍ ຄືຊິແມ່ນເຂົາເຈົ້າເອົາມາຕິດໃສ່. ນີ້ເປັນດອກກ້ວຍປ່າທີ່ເຂົາເຈົ້າຊື້ກັນຂາຍກັນນະເນາະ ຕົວນີ້ເດ້ ເປັນດອກກ້ວຍປ່າເດ້ນີ້ ເຂດນີ້. ແຕ່ກ່ອນເຮືອນນີ້ ເຮືອນຊານນີ້ຈະເຕັມຢູ່ໃນທົ່ວບໍລິເວນນີ້ເນາະ ເຂົາເຈົ້າກໍໄດ້ຍ້າຍອອກໄປຢູ່ທາງດ້ານນອກພີ່ນ້ອງ ຍ້າຍອອກໄປຢູ່ທາງນອກທາງນາພຸ້ນແຫຼະ ບ່ອນຕິດທາງຢາງພຸ້ນແຫຼະ. ບາງຄົນເຂົາເຈົ້າກໍບໍ່ອອກໄປນີ້ ຈະມີດອກກ້ວຍປ່າເນາະ ເຕັມເລີຍທົ່ວບໍລິເວນນີ້ເນາະ. ນີ້ແຫຼະຄືໝູ່ບ້ານຂອງເພິ່ນ ກໍຈະມີເຮືອນຫຼັງໃຫຍ່ຢູ່ ແຕ່ຕົ້ນໄມ້ກໍຫຼາຍນີ້ ຕົ້ນໄມ້ ໂດຍສະເພາະຕົ້ນງິ້ວຕົ້ນຂາມຫຼາຍໆເລີຍເນາະ. ເອົາ ນີ້ແຫຼະຄືວິຖີຊີວິດຂອງໝູ່ບ້ານໃນຊົນນະບົດ ທີ່ບໍ່ຕຸກມີໂອກາດເດີນທາງມາຖ່າຍຄລິບຖ່າຍທຳເນາະ. ນີ້ ເຮືອນຈະກະແຈກກະຈາຍກັນ. ໂອ້ ມາແຕ່ອາບນ້ຳບໍ່? ມາແຕ່ໄຮ່ບໍ່? ເອີ ໄປໄຮ່ໄປສວນມາເນາະ. ນີ້ພີ່ນ້ອງ ຂະມອນ ຍ່ຽມບໍ່? ຂະມອນ ນີ້ ນີ້ເນາະ ເຮືອນຊານເພິ່ນກໍຈະຢູ່ຫ່າງໆກັນ ເນື່ອງຈາກວ່າຊາວບ້ານຢູ່ໃນເຂດນີ້ເຂົາເຈົ້າຍ້າຍອອກໄປຕັ້ງຖິ່ນຖານຢູ່ທາງດ້ານນອກເນາະ ມັນກໍເລີຍເຮັດໃຫ້ໂລ່ງ ພື້ນທີ່ນີ້ໂລ່ງເນາະ ແລ້ວກໍເປັນຕາຢູ່ ວ່າງ່າຍໆຊະ. ເຮືອນຊານກໍເລີ່ມຢູ່ກະແຈກກະຈາຍ ມີພຽງແຕ່ 10 ປາຍກວ່າຫຼັງຄາເຮືອນໜຶ່ງເດ້ ຢູ່ໃນບໍລິເວນນີ້ເນາະ. ມີຕົ້ນໄມ້ກິນໝາກນີ້ກໍຫຼາຍເນາະ ສະແດງວ່າເຂດນີ້ເຂົາເຈົ້າເຄີຍມີຄົນອາໄສຢູ່ຫຼາຍ ແລ້ວກໍເປັນບ້ານທີ່ດຸໝັ່ນເນາະ ຈຶ່ງເກີດມີຕົ້ນໄມ້ເນາະ ກິນໝາກນີ້ຫຼາຍຄືຈັ່ງຊີ້. ເປັນບ້ານທີ່ຕັ້ງຖິ່ນຖານມາແຕ່ດົນແຕ່ນານແລ້ວທ່ານຜູ້ຊົມເອີຍ. ນີ້ແຫຼະຄືຮູບພາບບັນຍາກາດ ກໍອາດຈະບໍ່ເປັນໝູ່ບ້ານນ້ອຍໆ ທີ່ມີວິຖີຊີວິດແບບລຽບງ່າຍເນາະ. ເຂົ້າມາໃນໝູ່ບ້ານນີ້ ເສັ້ນທາງນີ້ຖືວ່າບໍ່ຄິດວ່າຈະມີໝູ່ບ້ານຂອງເຂົາເຈົ້າຢູ່ໃນເຂດນີ້ ເນື່ອງຈາກວ່າໃນໝູ່ບ້ານແຫ່ງນີ້ນີ້ ເສັ້ນທາງນີ້ຍາກເນາະ ທາງຂີ້ຕົມ ທາງແບບທາງກວຽນສະໄໝແຕ່ກ່ອນພຸ້ນນະ. ຫຼັງຈາກເຂົ້າມາຮອດປຸບແລ້ວກະມີໝູ່ບ້ານຄົນນ້ອຍໆເນາະ ຕັ້ງຢູ່ ແຕ່ກະເຮົາເຫັນຕົ້ນພ້າວຫຼາຍໆຕົ້ນ ສະແດງວ່າໝູ່ບ້ານແຫ່ງນີ້ນີ້ມີຕົ້ນໄມ້ກິນໝາກ ມີຫຍັງຕ່າງໆນັ້ນ ສະແດງວ່າບ້ານນີ້ເຄີຍເປັນໝູ່ບ້ານທີ່ວ່າໃຫຍ່ມາກ່ອນໃນສະໄໝແຕ່ກ່ອນ ແລ້ວກະເຂົາເຈົ້າໄດ້ຍ້າຍອອກໄປຕັ້ງຢູ່ແຄມທາງເພື່ອຄວາມຈະເລີນ ເພາະວ່າເຂດທາງນອກນີ້ເຂົາເຈົ້າໄດ້ລະດົມເນາະ ລະດົມໃຫ້ຊາວບ້ານ ຫຼືວ່າປະຊາຊົນນີ້ອອກໄປຕັ້ງເຮືອນຕັ້ງຊານຢູ່ແຄມທາງເນາະ ມັນຈັ່ງມີໄຟຟ້າ ມີສັນຍານໂທລະສັບ. ແຕ່ອີກບາງຄອບຄົວເຂົາເຈົ້າກໍບໍ່ອອກໄປ ເນື່ອງຈາກວ່າເຂົາເຈົ້າເຄີຍອາໄສຢູ່ໃນບໍລິເວນນີ້ ແລ້ວກໍໄຮ່ນາຕາກ້າກໍມີຫຼາຍຢູ່ໃນເຂດນີ້ ເຂົາເຈົ້າເລີຍບໍ່ລຶ້ງ ບໍ່ຊິນເຄີຍໃນການອອກໄປໃຊ້ຊີວິດໃໝ່ ຫຼືວ່າໄປເລີ່ມຕົ້ນໃໝ່ ເຂົາເຈົ້າກໍເລີຍອາໄສຢູ່ນີ້ແຫຼະ ບ້ານເຮືອນ ຫຼືວ່າດິນດອນຕອນຫຍ້າ ບ່ອນຝັງສາຍບື ບ່ອນພື້ນສາຍແຮ່ ບ່ອນເກົ່າບ່ອນເດີມນີ້ ນີ້ເນາະ. ໂອ້ ອັນນີ້ເປັນເຮືອນຫຼັງເກົ່າດັ້ງເດີມໃດ໋ ເຮືອນນີ້ເນາະ ເຮືອນບູຮານ. ອັນນີ້ຊິເປັນເຮືອນໃໝ່ເຂົາເຈົ້ານີ້ ເຮືອນຫຼັງໃໝ່ກໍຊິເປັນເຮືອນຍາວເຮືອນຫຍັງຄັກໆ. ເຮືອນແຕ່ກ່ອນແຕ່ເກົ່າແລ້ວນີ້ ແຕ່ເກົ່າແຕ່ກີ້ແທ້ໆເລີຍ. ຈະໂດຍບໍ່? ຈະໂດຍ ຈະລະແວ ບັນຊວນ ບັນຊວນ ອາປິອາປະ. ນີ້ ເຈົ້າມາເມຍຢູ່ນີ້ບໍ່? ຢູ່ນີ້ນະບ້ານເຈົ້າເນາະ. ອັນນີ້ເຮືອນເຈົ້າ. ນີ້ ນັກຮຽນຂ້ອຍ ອັນນີ້ພໍ່ນັກຮຽນ ອັນນີ້. ແມ່ນແຫຼະ ຂ້ອຍຈື່ເອີຍ. ໂອ້ ຂ້ອຍມາຕະຫຼອດຢູ່. ບ້ານຊວນ ບ້ານຊວນ. ມາແຕ່ໃສນີ້? ມາແຕ່ໄຮ່ ມາແຕ່ໄຮ່ລູກເອີຍ. ມາແຕ່ໄຮ່ແຕ່ສວນ. ເຈົ້າ. ເຮັດໄຮ່ບໍ່? ເຮັດໄຮ່ ໂອ້. ບໍ່ໄດ້ ເຮັດນາແດ່ ເຮັດໄຮ່ນຳ. ພີ່ນ້ອງ ແລ້ວອີ່ແມ່ ແມ່ບໍ່ນັ້ນ? ແມ່. ບ້ານຊວນ ບ້ານຊວນ. ຈາໂດຍບໍ່? ຈາໂດຍ ຈາລະແວ ຈາໂດຍ. ກິນເຂົ້າກັບຫຍັງ? ກິນເຂົ້າກັບຜັກ. ກັບຜັກບໍ່? ບັດບາຍ ບັດບາຍ ບັດບາຍ. ຍິງເດີ ເບິ່ງເດີ. ແມ່ຜັກໃຫ້ກິນ ກິນຜັກ. ໂອ້ ຜັກນີ້ທຸກຢ່າງລູກເອີຍ. ຈ້າ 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 ຈ້າ. ໂອ້ ຜັກເນົ່າ. ຜັກເນົ່າ ນີ້ໆ ກິນລະ. ຈ້າ ຈ້າ. ເອົາກິນລະ. ບໍ່ໄດ້ເປັນການຄຽດບໍ່ ຝົນຕົກຄືນນີ້? ໝູຈະລາຍລະ ຊົ່ວຄືຕຣັງຕອງປາລາຍ ຢາຍລູກສັງ. ກວດ ກວດ ກວດ. ໂອ້ ອັນນີ້ແມ່ນບ່ອນໄວ້ເຂົ້າເນາະນີ້ເນາະ. ເຂົ້າ ນີ້ ໂດຍນີ້ ນີ້ພີ່ນ້ອງຜູ້ ເຂົາເຈົ້າເຮັດອ່າງເຮັດຈັ່ງຊີ້ເນາະ. ເຂົ້າເລີ່ມໝົດແລ້ວເນາະ. ອັນນີ້ເຮືອນຄົວ. ນີ້ ໂອ້ ພີ່ນ້ອງເອີຍ ນີ້ ມີກົບອີກເນາະນີ້ເນາະ. ປາ ໂຕນີ້ກົບໃຫຍ່ສາມໂຕພີ່ນ້ອງນີ້. ຄັກເອີຍ ນີ້ພຸ້ນ ພີ່ນ້ອງເອີຍ ເພິ່ນໄດ້ກົບ ສົງໄສໄປກ້ານມື້ຄືນນີ້. ກົບນີ້ໄປກ້ານມື້ຄືນນີ້ ກໍເລີຍບໍ່ມີຕູ້ເຢັນ ກໍເລີຍເອືອບເກືອປະໄວ້ນັ້ນເນາະ. ໂອ້ ເອົາລະ ບໍ່ໄດ້ແລ້ວ ຂອບໃຈ ໄວ້ໃຫ້ເຈົ້າກິນເດີ. ເອົາກິນເດີລູກເອີຍ. ບໍ່ໄດ້ແລ້ວ ຂອບໃຈ ຂອບໃຈ. ຖ້າເຈົ້າແຮງບໍ່ມີແນວກິນເນາະ. ເອົາໃຫ້ແຕ່ເຈົ້າລະກິນ. ໂອ້ ໄດ້ກົບໃຫຍ່ເນາະ. ໄປກ້ານຢູ່ນາບໍ່? ແຕ່ຕີນຜາໄດ້. ສະແດງວ່າແຖວນີ້ອຸດົມສົມບູນເນາະ. ກົບກໍມີພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນ. ກໍຂ້ອຍມື້ຄືນນີ້ກໍໄຕ່ແສງລົດຈັກມາແຕ່ແຖວໜອງມ້າພຸ້ນ ກໍເຈີຄືກັນ ກົບສອງໂຕ. ໂອ້ ໄດ້ໂຕໜຶ່ງ. ກໍລົງແຕ່ພຸ້ນນີ້. ລົງແຕ່ພຸ້ນແຫຼະ. ໂອ້ ມານີ້ໄດ໋ ວຽກເດ້. ໄປກໍເດີ. ເຈົ້າ ຢູ່ດີມີແຮງ. ບ້ານຊວນ ບ້ານຊວນ. ເອົາ ພີ່ນ້ອງເອີຍ ນີ້ແຫຼະ ຂຶ້ນເຮືອນໃດກໍມີແຕ່ເຈີພີ່ເຈີນ້ອງ. ໄປກໍເດີ. ແມ່ນເອີຍ ນີ້ໄດ້ລູກຈັກຄົນລະ? ຍັງ ຍັງບໍ່? ຫາກເອົາໃໝ່ໆນີ້ບໍ່? 2 ປີ. 2 ປີແລ້ວເນາະ ຍັງບໍ່ທັນໂຊກໝານເນາະ. ເອົາ ໂຊກໝານຊະເດີ. ເອົາ ພີ່ນ້ອງເອີຍ ມາກໍທັງເຈີທັງນັກຮຽນພ້ອມເນາະ. ເພິ່ນເຄີຍໄປຮຽນຢູ່ຫ້ວຍທ່ານາຫຼວງ ພີ່ນ້ອງເອີຍ ກໍເລີຍວ່າຮູ້ຈັກຄຸ້ນເຄີຍກັນ ກໍເລີຍເປັນນັກຮຽນບໍ່ຕຸກ. ຜູ້ ພີ່ນ້ອງ ຝູງງົວຝູງຄວາຍກຳລັງເຂົ້າມາແລ້ວ ຜູ້ ມາແຕ່ກິນຫຍ້າເດ້ນີ້ເນາະ. ມັນມາແຕ່ຕາມອັນນັ້ນມັນນັ້ນແຫຼະ ພີ່ນ້ອງເອີຍ. ກ່ອນຈະເຂົ້າມາຖ່າຍນີ້ ສັດລ້ຽງງົວຄວາຍບ້ານນີ້ເພິ່ນຫຼາຍໆ. ບໍ່ຕຸກກໍເລີຍຖືໂອກາດນີ້ເດີນທາງມາ ພາທ່ານຜູ້ຊົມມາເບິ່ງເນາະ ຝູງງົວຄວາຍສັດລ້ຽງຂອງເພິ່ນນີ້ ພີ່ນ້ອງ. ນີ້ບໍ່ແມ່ນເວົ້າເອົາໄດ໋ນີ້ໄດ໋. ນີ້ງົວຄວາຍສັດລ້ຽງເພິ່ນນີ້ຫຼາຍແຮງອີ່ຫຼີ. ນີ້ແຫຼະ ມັນເລີ່ມເຂົ້າມາແລ້ວ. ໂຕໃດກໍມີແຕ່ໂຕງາມໆນະ ພີ່ນ້ອງເນາະ. ໂຕຕຸ້ຍໂຕພີ. ໂອ້ ສັດລ້ຽງງົວຄວາຍເພິ່ນບໍ່ທຳມະດາເດ້ ໝູ່ບ້ານນີ້. ມັນຕອນເຊົ້າມັນກໍຈະອອກໄປຫາກິນ ພີ່ນ້ອງເອີຍ. ຕອນແລງມັນກໍຈະເລີ່ມເຂົ້າມາບ້ານ. ອັນນີ້ປຽບເໝືອນທະນາຄານ ທະນາຄານໃນໝູ່ບ້ານເນາະ ທະນາຄານຂອງຄອບຄົວ. ບໍ່ຈຳເປັນຕ້ອງໄປຝາກເງິນໃນທະນາຄານ ພີ່ນ້ອງເອີຍ. ນີ້ແຫຼະ ຝາກໄວ້ນຳງົວນຳຄວາຍສັດລ້ຽງຂອງເພິ່ນນີ້ແຫຼະເນາະ ແບບງ່າຍໆ ສະບາຍໆ. ໂຕໜຶ່ງກໍລາຄາກໍຖືວ່າເກືອບຮອດ 10 ລ້ານພຸ້ນເດ້ນີ້ ພີ່ນ້ອງເອີຍ. ລະດັບໂຕ 10 ລ້ານເນາະ ຢ່າງຕ່ຳແມ່ນໂຕ 5 ລ້ານ. ນີ້ແຫຼະຄືທະນາຄານຂອງເຂົາເຈົ້າແທ້ໆເລີຍເນາະ ທີ່ບໍ່ຕຸກໄດ້ມີໂອກາດເດີນທາງມາພຸ້ນ. ໂອ້ ຄັກອີ່ຫຼີພີ່ນ້ອງ. ນີ້ງົວຄວາຍສັດລ້ຽງເລີ່ມຫຼັ່ງໄຫຼມາແລ້ວ. ຄັກເນາະ. ງົວໝົດບ້ານເລີຍເດ້ພີ່ນ້ອງເອີຍ. ມັນຫຼັ່ງໄຫຼເຂົ້າບ້ານເນາະ. ໂອ້ ມັນມາຢືນຊຶ້ງເບິ່ງເຮົາອີກໄດ໋ນີ້ໄດ໋. ອ້າວ ໄປ ບໍ່ຫາມ ພຸ້ນ ຫຼັ່ງເຂົ້າໄປແລ້ວໃນໝູ່ບ້ານເຕັມເລີຍ. ນີ້ແຫຼະຄືສິ່ງທີ່ປະທັບໃຈທີ່ເດີນທາງມາໝູ່ບ້ານໃນຊົນນະບົດທຸກຄັ້ງເນາະ. ເຮົາໄດ້ມາເຫັນຊັບໃນດິນ ສິນໃນນ້ຳ ເຫັນງົວ ເຫັນຄວາຍ ເຫັນສັດລ້ຽງຂອງເພິ່ນ ເຮົາກໍເກີດຄວາມປະທັບໃຈ ຫຼືວ່າຄິດເຖິງອະດີດເນາະ ສະໄໝແຕ່ກ່ອນ ທີ່ມາແລ້ວໄດ້ເຫັນບັນຍາກາດຄືຈັ່ງຊີ້. ບ່າວຕຸກກໍເຄີຍໄປລ້ຽງງົວລ້ຽງຄວາຍຊ່ວຍພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍ. ນີ້ມາເຮົາກໍໄດ້ເຫັນເນາະ ຕອນນີ້ກຳລັງຍ່າງຕາມຝູງສັດລ້ຽງຂອງຊາວບ້ານເພິ່ນ. ຖືວ່າສັດໃນໝູ່ບ້ານນີ້ຖືວ່າຫຼາຍເລີຍ ນັບເປັນຮ້ອຍພຸ້ນແຫຼະເນາະ ເປັນຮ້ອຍໂຕພຸ້ນແຫຼະ. ງົວບ້ານນີ້ໝົດເລີຍບໍ່? ໂອ້ ພີ່ນ້ອງ ຜູ້ ງົວບ້ານນີ້ໝົດເລີຍໄດ໋ນີ້ໄດ໋ເນາະ ນັບຮ້ອຍ ນັບຮ້ອຍກວ່າໂຕ. ໂອ້ ສະແດງວ່າບ້ານນີ້ນີ້ອຸດົມສົມບູນແຮງເນາະ. ເປັນບ້ານທີ່ມີສັດລ້ຽງທີ່ຫຼາຍເນາະ ພີ່ນ້ອງເອີຍ. ມັນເລີ່ມຫຼັ່ງໄຫຼເຂົ້າມາແລ້ວ ໃນໃຈກາງຂອງໝູ່ບ້ານ. ເຮືອນຊານເພິ່ນກໍບໍ່ໄດ້ຫຼວງບໍ່ໄດ້ຫຼາຍເດ້ພີ່ນ້ອງ ນີ້ນ້ອຍໆໜຶ່ງ ບໍ່ໄດ້ຫຼາຍ ແຕ່ວ່າສັດລ້ຽງເພິ່ນນີ້ຫຼາຍເນາະ ສະແດງເຖິງຄວາມອຸດົມສົມບູນ. ໂອ້ ຂະໜາດຍ່າງຊົມຊື່ໆກໍຍັງມີຄວາມສຸກ. ຖ້າທຽບໃສ່ເຂດໃນເມືອງ ເຂດແຖວບ້ານບ່າວຕຸກນີ້ມີສວນຢາງ ມີເຄື່ອງປູກສ້າງອີ່ຫຍັງຕ່າງໆແລ້ວນີ້ ເຂົາເຈົ້າຈະຈຳກັດບໍ່ໃຫ້ລ້ຽງງົວລ້ຽງຄວາຍເນາະ. ຖ້າໃຜຢາກລ້ຽງກໍຄືຕ້ອງໄດ້ອັນນັ້ນເອງ ກໍຄືຕ້ອງໄດ້ພາກັນລ້ຽງຢູ່ໃນເຂດຈຳກັດດິນດອນຕອນຫຍ້າຂອງເຈົ້າຂອງ. ແຕ່ຖ້າຄືຈັ່ງຊີ້ແລ້ວແມ່ນບໍ່ໄດ້ແລ້ວເນາະ. ສະນັ້ນສັດລ້ຽງງົວຄວາຍໄປແຖວຄືຈັ່ງຊີ້ນີ້ຈະບໍ່ຄ່ອຍມີໃຫ້ເຫັນ. ແຕ່ອັນນີ້ຍັງມີໃຫ້ເຫັນຢູ່ເນາະ ກໍຄືວ່າແຖວນີ້ຍັງອຸດົມສົມບູນ ເຂົາຍັງປ່ອຍຍັງປະນະ. ພຸ້ນ ທາງພຸ້ນພາກັນໄປອາບນ້ຳແຫຼະພີ່ນ້ອງ. ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າທີ່ມີໂອກາດເດີນທາງມາເກັບເອົາພາບບັນຍາກາດ. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ຂ້ອຍລະສະອອນມາແຖບເຂດຊົນນະບົດນີ້ ເຮົາໄດ້ມາເຫັນສັດລ້ຽງຂອງເພິ່ນແລ້ວ ມັນກະຮູ້ສຶກວ່າຄິດຮອດອະດີດພີ່ນ້ອງເອີຍ. ອະດີດໃນສະໄໝແຕ່ກ່ອນກໍເຄີຍໄປລ້ຽງງົວລ້ຽງຄວາຍ ຊ່ວຍພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍເນາະ. ມາເຖິງປັດຈຸບັນນີ້ ວິຖີຊີວິດແຖວບ້ານເຮົາກໍແທບຈະບໍ່ມີໃຫ້ເຫັນ ເນື່ອງຈາກວ່າມີຄົນຫຼາຍ ແລ້ວກໍລ້ຽງສັດລ້ຽງງົວລ້ຽງຄວາຍນີ້ກໍບໍ່ໄດ້ແລ້ວ ຕ້ອງຈຳກັດເນາະ. ຖ້າໃຜຢາກລ້ຽງກໍແມ່ນວ່າຕ້ອງໄດ້ລ້ຽງເອງເນາະ ໄປຜູກໄປແລ້ງ ຫຼືວ່າຫາຫຍ້າໃຫ້ມັນກິນເອງ. ແຕ່ຖ້າຈະລ້ຽງຄືປ່ອຍຄືຈັ່ງຊີ້ນີ້ແມ່ນບໍ່ໄດ້. ຖ້າວ່າເຂົ້າສວນໃຜແລ້ວແມ່ນເຂົາເຈົ້າຍິງເລີຍ ງົວຄວາຍນະ. ກໍໜ້າອີ່ຕົນສັດລ້ຽງເນາະທ່ານຜູ້ຊົມ. ແລ້ວເຮົາໄດ້ມາເຫັນຢູ່ໃນເຂດຊົນນະບົດເປັນຈັ່ງຊີ້ກໍເກີດຄວາມປະທັບໃຈ ຫວນຄິດຮອດອະດີດຕອນຍັງນ້ອຍໆເນາະ. ເຂົາເຈົ້ານີ້ບໍ່ຈຳເປັນຕ້ອງຝາກເງິນຢູ່ໃນທະນາຄານ ເພາະວ່າເຂົາເຈົ້າມີທະນາຄານຢູ່ໃນໝູ່ບ້ານ ແລ້ວກໍຢູ່ໃນແຕ່ລະຄອບຄົວຂອງເຂົາເຈົ້າຢູ່ແລ້ວ ດັ່ງທີ່ໄດ້ເຫັນນີ້ແຫຼະທ່ານຜູ້ຊົມ. ສັດລ້ຽງຂອງເຂົາເຈົ້ານີ້ແມ່ນສັດລ້ຽງທີ່ບໍ່ມີ ເຂົາເອີ້ນວ່າບໍ່ມີພະຍາດເນາະ. ໂຕໃດກໍກ້ຽງໄປລອຍໄປລອຍຢູ່ນີ້ພີ່ນ້ອງນີ້ ເບິ່ງນີ້ ສັດລ້ຽງເຂົາເຈົ້ານີ້. ໂອ້ຍ ສະອອນເດ້ພວກ ໂອ້ ໝົດໝູ່ບ້ານນີ້ແຫຼະ. ອັນນີ້ກຳລັງສົງໄສມາແຕ່ໄຮ່ພີ່ນ້ອງ. ນີ້ຄືສະໄໝແຕ່ກ່ອນເລີຍເນາະ ມາແຕ່ໄຮ່ແຕ່ສວນ. ທາງນີ້ກຳລັງມາແຕ່ໄຮ່ແຕ່ສວນພີ່ນ້ອງເນາະ. ນີ້ພີ່ນ້ອງ ມາແຕ່ອາບນ້ຳເນາະ. ໄປໄຮ່ໄປສວນມາແລ້ວກໍອາບນ້ຳເລີຍ. ຕັກນ້ຳມາກິນເລີຍ. ຄັກເອີຍນີ້ເນາະ. ໂອ້ ງົວຫຼາຍເນາະ ພຸ້ນ ງົວກໍຫຼາຍໆ ພີ່ນ້ອງເອີຍ. ເອົ້າ ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າເນາະ. ເບິ່ງມາສຳພາດພໍ່ເຖົ້າກ່ອນ ສຳພາດພໍ່ເຖົ້າກ່ອນ. ມານັ່ງຂ້າງນີ້ເດີ ອາຈ້ວຍ ອາຈ້ວຍຈະໄປນັ່ງຂ້າງນີ້ເຈົ້າ ຂ້ອຍຊິສຳພາດເຈົ້ານີ້. ບັນຊວນ ອາຈ້ວຍ ບັນຊວນ ອາຈ້ວຍແລ້ວເນາະ ພໍ່ເຖົ້າເນາະ. ແມ່ນເນາະ ອາຈ້ວຍເນາະ. ອາຈ້ວຍເອີຍ ນີ້ເນາະ. ອັນນີ້ແມ່ນງົວຢູ່ບ້ານນີ້ໝົດເລີຍບໍ່? ໂອ້ ແຕ່ລະຫຼັງຄາເຮືອນນີ້ມີງົວໝົດແມ່ນບໍ່? ມີໝົດ ເຈັດບໍ່ ແປດຫຼັງຄາ ແປດຫຼັງຄາເນາະ. ຄອບຄົວໜຶ່ງຫຼັງຄາໜຶ່ງນີ້ມີງົວນີ້ຈັກໂຕ? ອີງຕາມຜູ້ນີ້ຫຼາຍ ຜູ້ນີ້ຫຼາຍບໍ່? ໂອ້ ເພິ່ນຍັງມີຫຼາຍເນາະ. ປະມານຈັກໂຕຜູ້ນີ້? 20 ໂຕ 20 ໂຕ. ໂອ້ ໄກນັ້ນລະເຮືອນລະຫ້າ ເຮືອນລະ 10. ຂອງພໍ່ເຖົ້ານີ້ມີຫຼາຍບໍ່? ຂາຍໝົດແລ້ວ ຍັງສອງໂຕ. ຂາຍໝົດແລ້ວ? ຄືຂາຍຊັ້ນນະ? ໂອ້ ເມຍຕາຍແລ້ວຂາຍ. ເມຍຕາຍປະ. ບໍ່ມີ ແລ້ວຢາກໄດ້ເມຍໃໝ່ອີກ? ລູກຊາຍນີ້ ລູກຂັບລົດໄຖນີ້. ໂອ້ ລູກຊາຍນັ້ນເນາະ. ຢູ່ນຳລູກນີ້ເບີ ຢູ່ນຳຫຼານນີ້. ຢູ່ນຳລູກນຳຫຼານນີ້. ນີ້ພີ່ນ້ອງເນາະ ງົວກໍຖືວ່າເປັນງົວຂອງຊາວບ້ານຢູ່ໃນຊົນນະບົດນີ້ແຫຼະ. ເຮືອນລະຫ້າ ເຮືອນລະ 10 ຕະກຸນເຮົາໝົດ ລູກຫຼານເຮົາໝົດ. ເຂົາອອກນອກໝົດ ຄົນນອກເຂົາອອກ ເຂົາອອກໄປຢູ່ທາງໃຫຍ່. ແລ້ວຍັງເຫຼືອແຕ່ຕະກຸນເຈົ້າຢູ່ໃນນີ້. ໂອ້ ລູກຫຼານເຮົາໝົດ. ໂອ້ ເປັນຫຍັງຖ້າເຈົ້າຈຶ່ງບໍ່ອອກໄປຢູ່ທາງໃຫຍ່? ບໍ່ ຈັກໜ້ອຍເຂົາກໍເຮັດນີ້ນີ້ ນີ້ເຮົາທົ່ງໄຮ່ນາກິນເຮົາມີນີ້. ໂອ້ ຄວາມໝາຍຄືບ່ອນມີແລ້ວເນາະ. ບໍ່ມີຮອດຫ້ວຍຫາກິນຫາຂອງ. ຄວາມໝາຍກໍຄືຢູ່ພີ້ແລ້ວມັນ ຢູ່ໃນທົ່ງໄຮ່ທົ່ງນາ ມີໄຮ່ມີນາ ມີຮົ້ວມີສວນ ມີບ່ອນທຳມາຫາກິນ. ຢາກກິນປາກໍລົງຫ້ວຍແຖວນີ້. ໂອ້ ຢາກ ບັດນີ້ຍາມນີ້ກໍລົງເຮັດນາ ມັນວ່າຊັກກ້າ. ບັດຍາມນີ້ເບິ່ງ ຮືໄຮ່ຊັກໄຮ່. ໂອ້ຍ ເສຍຫຍ້າຄ່າຫຸ່ນ ເພິ່ນກໍຖືກເນາະ. ກໍເລີຍວ່າ ລຳແລ້ວ ແລ້ວລູກ ຄັນຊິວ່າແລ້ວກໍຢູ່ແຖວນີ້ກໍເປັນບ່ອນຝັງສາຍບື ບ່ອນພື້ສາຍແຮ່. ແລ້ວກໍມີໄຮ່ມີນາ ຄັນຊິວ່າແລ້ວກໍມີຊັບໃນດິນສິນໃນນ້ຳ. ກໍເລີຍວ່າຄັນຊິວ່າແລ້ວກໍບໍ່ຢາກໄກບ້ານ ບໍ່ຢາກຈາກບ້ານ ບໍ່ຢາກນັບໜຶ່ງໃໝ່. ຄັນໄປພຸ້ນແລ້ວຕ້ອງໄດ້ນັບໜຶ່ງໃໝ່ໝົດ. ຄົນຫຼາຍຄົນໄປຕຸ້ມໄປໂຮມຢູ່ບ່ອນດຽວ ແລ້ວມັນບ່ອນທຳມາຫາກິນກໍຍາກເນາະພໍ່ເນາະ. ສະນັ້ນຕະກຸນເພິ່ນເລີຍກໍບໍ່ຍອມອອກໄປໃສ ກໍເລີຍຢູ່ນີ້ເນາະ ເພື່ອນີ້ແຫຼະ ຢູ່ໃນບ້ານ ໃນຮົ້ວໃນສວນຂອງເພິ່ນນີ້ ຕໍ່ໄປກະເພິ່ນກະນີ້ແຫຼະເນາະ ເຂດນີ້ກະເພິ່ນເປັນເຈົ້າບ້ານແລ້ວນີ້ ບ້ານເຂດນີ້ເນາະ ເປັນເຈົ້າບ້ານເລີຍເຈົ້າເນາະ. ແມ່ນ. ເອົາ ອັນນີ້ກໍຄືຂໍ້ມູນຈາກພໍ່ເຖົ້າທີ່ບ່າວຕຸກໄດ້ມີໂອກາດເດີນທາງມາສຳພາດເນາະ ກະຫວັງວ່າທ່ານຜູ້ຊົມຈະເຂົ້າໃຈເນາະ ໃນບາງຄຳສັບຂອງເພິ່ນເນາະ ບ່າວຕຸກກໍໄດ້ອະທິບາຍກະຈ່າງແຈ້ງໄປແລ້ວ. ນີ້ແຫຼະສາເຫດທີ່ຊາວບ້ານຢູ່ໃນເຂດນີ້ບໍ່ອອກໄປ ເຖິງວ່າຈະບໍ່ມີໄຟຟ້າເນາະ ເຂົາເຈົ້າກໍບໍ່ອອກໄປ ມີໄຟໂຊລາເຊວ ແຕ່ລະຫຼັງຄາເຮືອນມີໝົດເນາະ ໂຊລາເຊວເນາະ. ຫຍັງເຂົາເວົ້າວ່າມາ ມາ ນີ້ແນະນຳນີ້ກໍ ເລີ່ມມາແລ້ວນີ້ເນາະ ນີ້ໆ ເລີ່ມເຂົ້າມາແລ້ວພີ່ນ້ອງນີ້. ເຂົາເມືອວານນີ້ ເຂົາເມືອເຊົ້ານີ້. ໂອ້ ສະແດງວ່າແຖວນີ້ກໍເລີ່ມແລ້ວເນາະ. ເລີ່ມພັດທະນາເຂົ້າມາເລື້ອຍໆ ພີ່ນ້ອງເອີຍ. ເອົ້າ ຕັ້ງອ່າງຕັ້ງແທ່ງຢູ່ນີ້. ໂດຍ ກໍຊິມີແທ່ງນ້ຳແທ່ງຫຍັງແຫຼະເນາະ. ໂອເຄ ຂອບໃຈຫຼາຍໆເດີພໍ່ເຖົ້າເດີ. ຢູ່ດີມີແຮງ ກັບກ່ອນແລ້ວບັດນີ້ ບັນຊວນ. ໂອເຄທ່ານຜູ້ຊົມເນາະ ສຳລັບຄລິບດຽວນີ້ກໍບໍ່ມີຫຍັງຫຼາຍທ່ານຜູ້ຊົມ ເປັນຄລິບວິດີໂອທີ່ບ່າວຕຸກໄດ້ພາທ່ານຜູ້ຊົມເນາະ ທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານໃນບັນຍາກາດຍາມແລງ ເຊິ່ງວ່າເສັ້ນທາງຈະລຳບາກສ່ຳໃດ ບ່າວຕຸກກໍໄດ້ສູ້ຊົນເດີນທາງເພື່ອຈະເຂົ້າມາໃນໝູ່ບ້ານແຫ່ງນີ້ເນາະ. ຕາມເສັ້ນທາງທີ່ບ່າວຕຸກເດີນທາງເຂົ້າມານະ ອາດຈະເວົ້າໄດ້ວ່າບໍ່ຄິດວ່າຈະມີໝູ່ບ້ານຂອງເຂົາເຈົ້າຢູ່ໃນເຂດຊົນນະບົດ ກໍຄືຢູ່ໃນສະຖານທີ່ດັ່ງກ່າວນີ້ ເນື່ອງຈາກວ່າຢູ່ໃນເຂດນີ້ຈະອ້ອມລ້ອມໄປດ້ວຍພູເຂົາ ແລ້ວກໍປ່າໄມ້ທີ່ອຸດົມສົມບູນເນາະ ແລະ ເຂົ້າມາໃນນີ້ເຮົາກໍໄດ້ພົບກັບໝູ່ບ້ານ ເຊິ່ງມີຊື່ວ່າໝູ່ບ້ານເຄະ ເຊິ່ງມີທັງໝົດແມ່ນ 13 ຫຼັງຄາເຮືອນ. ໃນເມື່ອກ່ອນນີ້ໝູ່ບ້ານແຫ່ງນີ້ນີ້ຈະເປັນໝູ່ບ້ານໃຫຍ່ເນາະ ສັງເກດຈາກຕົ້ນໄມ້ໃບຫຍ້າທີ່ເຂົາເຈົ້າປູກ ຫຼືວ່າເປັນໝູ່ບ້ານທີ່ມີອາຍຸຫຼາຍຟ້າຫຼາຍປີ ຫຼືວ່າຫຼາຍຊົ່ວຄົນແລ້ວທີ່ກຳເນີດເກີດຂຶ້ນຢູ່ນີ້ ແລະ ມີທາງໃຫຍ່ຢູ່ທາງດ້ານນອກນັ້ນ ຫ່າງຈາກນີ້ໄປໜ້າຈະປະມານ 6-7 ກິໂລໄດ້ ອອກໄປຫາທາງໃຫຍ່ນີ້ເນາະ ແລະ ຈຳນວນໜຶ່ງເຂົາເຈົ້າກໍໄດ້ເດີນທາງ ຫຼືວ່າໄດ້ຍົກຍ້າຍຈາກຖິ່ນຖານບ້ານເກີດຂອງເຂົາເຈົ້ານີ້ ອອກໄປຢູ່ທາງດ້ານນອກຕິດທາງ ເພາະວ່າຈະມີໄຟຟ້າເນາະ ແລ້ວກໍມີສັນຍານໂທລະສັບອີ່ຫຍັງຕ່າງໆເນາະ ມີການຄົມມະນາຄົມ ແລະ ເຮັດໃຫ້ການໄປການມາຫາແພດຫາໝໍສະດວກສະບາຍເນາະ. ອີກຈຳນວນໜຶ່ງເຂົາເຈົ້າກໍບໍ່ຍອມອອກໄປ ເນື່ອງຈາກວ່າໃນໝູ່ບ້ານແຫ່ງນີ້ເນາະ ເຂົາເຈົ້າມີໄຮ່ມີນາ ມີຊັບໃນດິນສິນໃນນ້ຳ ລວມເຖິງເປັນບ່ອນຝັງສາຍບື ບ່ອນພື້ສາຍແຮ່ເນາະ ກໍມີຕະກຸນພໍ່ເຖົ້າໃຫຍ່ອີກຄົນໜຶ່ງທີ່ເຂົາເຈົ້າໄດ້ອາໄສຢູ່ກັບລູກກັບຫຼານເນາະ ແລ້ວກະຍາດມິດສະຫາຍຂອງເຂົາເຈົ້າຢູ່ໃນເຂດນີ້ເນາະ ເຂົາເຈົ້າມີງົວຄວາຍສັດລ້ຽງ ປຽບເໝືອນທະນາຄານໃນຊົນນະບົດເນາະ ເປັນທະນາຄານຄອບຄົວເອງເນາະ ບໍ່ຈຳເປັນຕ້ອງໄປຝາກເງິນທະນາຄານດອກ. ເຮົາມີງົວມີຄວາຍນີ້ໂຕໜຶ່ງ ມູນລະຄ່າໂຕໜຶ່ງບໍ່ທຳມະດາທ່ານຜູ້ຊົມເນາະ ໂຕໜຶ່ງຢ່າງຂີ້ລ້າຍກໍໂຕ 5 ລ້ານເນາະ 5 ລ້ານຂຶ້ນໄປສຳລັບງົວຂອງເຂົາເຈົ້າ. ແລະ ໃນນີ້ ໃນປ່າໃນດົງນີ້ກໍຈະມີປູປາໜ້າໜຽວ ມີສາຍຫ້ວຍສາຍຮ່ອງທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ ຫຼືເຮົາເວົ້າອີກຢ່າງໜຶ່ງວ່າປຽບເໝືອນຕະຫຼາດສົດຂອງຊາວບ້ານຢູ່ໃນຊົນນະບົດ ທີ່ບໍ່ຈຳເປັນຕ້ອງມີເງິນ ກໍສາມາດລົງໄປຫາຊື້ກິນໄດ້ຕາມສະບາຍເນາະ. ຖ້າເຮົາຢູ່ໃນເມືອງ ກໍເຂົ້າປຽກຖ້ວຍໜຶ່ງກໍຕ້ອງໄດ້ຊື້ພີ່ນ້ອງເນາະ. ສະນັ້ນ ການທີ່ເຂົາເຈົ້າຢູ່ໃນນີ້ ກໍເຂົາເຈົ້າບໍ່ຫວນລືມໄລວິຖີຊີວິດພື້ນບ້ານຂອງເຂົາເຈົ້າຢູ່ໃນເຂດນີ້ ເຂົາເຈົ້າຈຶ່ງໄດ້ອາໄສດຳລົງຊີວິດຢູ່ໃນນີ້ ດັ່ງທີ່ທ່ານຜູ້ຊົມໄດ້ເຫັນເນາະ. ກໍມີລູກມີຫຼານແຜ່ອອກຂະຫຍາຍອອກ ກໍຈະເປັນບ້ານໃຫຍ່ອີກເທື່ອໜຶ່ງທ່ານຜູ້ຊົມ. ເອົ້າ ໂອເຄເນາະທ່ານຜູ້ຊົມເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍ ຊິຂໍຈົບຄລິບໄວ້ພຽງເທົ່ານີ້. ກໍຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າ ຫຼືວ່າວິດີໂອໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.